ອ້າວເນາະພີ່ນ້ອງ ມື້ນີ້ກໍມາອັບເດດເລື່ອງລາວຂອງທາງອ້າຍແກ້ວເພິ່ນ ຫຼືວ່າເອື້ອຍວັນເພິ່ນເນາະ ຄືມາອັບເດດເລື່ອງລາວຕ່າງໆນັ້ນແຫຼະເນາະ ກໍມີທາງຂ່າວດີ ແລ້ວກໍທາງລູກເພິ່ນວ່າເພິ່ນເຊົາໄຂ້ແລ້ວບໍ່ ຫຼືວ່າຈັ່ງໃດເນາະ ກໍຄືມື້ນີ້ຍັງເຫັນນອນຢູ່ເນາະພີ່ນ້ອງ ນີ້ເດ້ ໂຕພີ່ນ້ອງເອີຍ ກໍຄືເປັນໄຂ້ເບິດສີ່ຄົນ ກໍຄືມື້ນັ້ນແຫຼະພີ່ນ້ອງເນາະ ມື້ນີ້ກໍເລີຍຊິມາອັບເດດເພິ່ນວ່າເປັນຈັ່ງໃດພີ່ນ້ອງເອີຍເນາະ ເລື່ອງລາວເພິ່ນມື້ນີ້ກໍໄດ້ເນາະ. ໂອເຄຊະພີ່ນ້ອງ ດຽວເຮົາມາຮັບຊົມຮັບຟັງນຳກັນເລີຍວ່າເລື່ອງລາວປາຍສາເຫດເປັນຈັ່ງໃດມື້ນີ້ເນາະ. ໂອເຄ ມາຟັງເລື່ອງລາວກັນເລີຍ. ເນາະພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ບ້ານອ້າຍແກ້ວ ຫຼືວ່າບ້ານເອື້ອຍວັນເນາະພີ່ນ້ອງ. ມື້ນີ້ກໍເຂົ້າມາກໍມີເລື່ອງລາວເລື່ອງໜຶ່ງເນາະພີ່ນ້ອງ ກໍຄືຊິມາແຈ້ງຂ່າວດີເພິ່ນນັ້ນແຫຼະພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະ ມື້ນີ້ກໍເຂົ້າມາຮອດຈອດເຖິງພີ່ນ້ອງເອີຍ ເຂົ້າມາຫາທາງຄອບຄົວອ້າຍແກ້ວເພິ່ນ ກໍຄືມີຂ່າວດີທາງບ່າວພອນເພິ່ນຊິມາແຈ້ງຂ່າວດີ ກໍຄືເລື່ອງທີ່ດິນນັ້ນແຫຼະພີ່ນ້ອງເນາະ ວ່າເພິ່ນຊິດຳເນີນການແນວໃດ ເພິ່ນຊິຢູ່ບ້ານເພິ່ນບໍ່ ຫຼືວ່າເພິ່ນຊິໄປຢູ່ເຂດນອກ ກໍບໍ່ຮູ້ຄືກັນເນາະ ກໍຊິເຂົ້າໄປສອບຖາມຈາກໃຈເພິ່ນເອງພີ່ນ້ອງເນາະ. ກະເລື່ອງລາວໄປຈັ່ງໃດກໍດຽວເຮົາໄປຕິດຕາມນຳກັນເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງຄອບຄົວເພິ່ນກັນເລີຍພີ່ນ້ອງເອີຍເນາະ. ໄປ ນີ້ແຫຼະພີ່ນ້ອງ ກໍມາຮອດຈອດເຖິງເນາະ ເຮືອນຊານບ້ານຊ່ອງເພິ່ນພີ່ນ້ອງເນາະ. ໂຕ ສະບາຍດີເດີເອື້ອຍ. ສະບາຍດີ. ສະບາຍດີ. ໂອ້ ເຮັດຫຍັງກິນອັນນີ້? ຮະ? ກ້ວຍ. ຈີ່ກ້ວຍກິນບໍ່? ໂດຍ. ໂທ້ ໂອ້ ພີ່ນ້ອງເອີຍ ເອົາກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວເນາະພີ່ນ້ອງ. ເປັນຈັ່ງໃດ ທາງໄຂ້ເພິ່ນໄດ້ຊ່ວງໄດ້ເຊົາແລ້ວບໍ່? ເຊົາແລ້ວ ເຫຼືອແຕ່ໄອນິດໆໜ້ອຍໆ. ໄອນິດໆໜ້ອຍໆເນາະ. ໂດຍ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບແກງເຫັດ ເຂົາເຈົ້າເອົາເຫັດມາໃຫ້. ໂອ້ ໂດຍ ໂດຍ ໂດຍ. ແກງເຫັດມາໃຫ້. ໂອ້ ນີ້ເດ້ພີ່ນ້ອງ ທາງເພິ່ນຈີ່ກ້ວຍຢູ່ພີ້ເນາະ ໜຶ້ງເຂົ້າໜຶ້ງນ້ຳແລ້ວລຽບຮ້ອຍເນາະ. ໂດຍ. ໄປຕັກນ້ຳຢູ່ໃສ? ຕັກນ້ຳບາດານເຂົານີ້ ຂໍເຂົາ. ຕັກນ້ຳບາດານເພິ່ນຢູ່ນີ້ເນາະ. ໂດຍ. ເນາະພີ່ນ້ອງ ຕອນນີ້ກໍມາເຫັນທາງອ້າຍເພິ່ນ. ສະບາຍດີເດີ. ສະບາຍດີ. ທາງອ້າຍແກ້ວເນາະ. ໂດຍ. ຄືໄດ້ຍິນຂ່າວວ່າທາງເຈົ້ານີ້ວ່າມີທີ່ດິນແຖວນີ້ບໍ່ ຫຼືວ່າຈັ່ງໃດ? ໂດຍ ເພິ່ນຢາກຂາຍບໍ່? ໂດຍ. ທາງຊາວບ້ານເພິ່ນຢາກຂາຍ. ໂດຍ. ຈັກແມັດຫັ້ນນະ? ຂ້ອຍກໍບໍ່ຮູ້ຄືກັນ. ບໍ່ຮູ້ບໍ່? ໂດຍ. ແຕ່ອາດແຕ່ເຂົາວ່ານັ້ນນະ. ໃສ? ທາງນີ້ນະ ລົງໄປພຸ້ນ. ທາງພຸ້ນບໍ່? ໂດຍ. ອໍ ເລາະນີ້ນະ ຫຼຸບນີ້ນະ ຂຶ້ນມາພີ້. ຂຶ້ນມານີ້ບໍ່? ໂດຍ. ຂຶ້ນມານີ້ ອັນນີ້ບໍ່ແມ່ນບໍ່ອັນນີ້? ອັນນີ້ບໍ່ແມ່ນ. ອໍ ອາດຊິຊື່ໄດ້ແລ້ວ ບໍ່ຮູ້ດອກ. ແລ້ວນີ້ເລົ່າຄ່າວໆກ່ອນ. ເລົ່າຄ່າວໆກ່ອນ ແຕ່ຫັ້ນມານີ້ເນາະ. ໂດຍ. ເລີຍພີ່ນ້ອງເອີຍ ປະມານ 20-30 ແມັດນີ້ແຫຼະ ປະມານນີ້ເນາະ. ໂດຍ. ແລ້ວບັດນີ້ເພິ່ນໄດ້ເວົ້າລາຄາແລ້ວບໍ່ອ້າຍ? ເວົ້າແລ້ວ. ເພິ່ນວ່າເທົ່າໃດນະ? 8 ລ້ານ 8 ລ້ານກີບ. ໂດຍ. ອໍ 8 ລ້ານ. ແລ້ວບັດນີ້ທາງອ້າຍເດ້ ມັກຢູ່ບ່ອນໃສ? ຢູ່ນອກບໍ່ ຫຼືວ່າຢູ່ໃນ? ເຈົ້າຄິດວ່າແນວໃດ? ກໍຄິດວ່າກໍຢາກຢູ່ນີ້ ແຕ່ແລ້ວແຕ່ເຂົາໃຫ້ຢູ່ນັ້ນນະ. FC ແລ້ວແຕ່ ເລືອກບໍ່ໄດ້. ເລືອກບໍ່ໄດ້ເນາະ. ໂດຍ. ແຕ່ວ່າໃນໃຈໃຫ້ຢູ່ນີ້. ໂດຍ. ໃນໃຈອ້າຍນີ້ ໃນໃຈອ້າຍນີ້ ຢູ່ນີ້ແລ້ວມັນມີຄວາມສະດວກແບບໃດ? ອ້າຍລອງເວົ້າລອງເບິ່ງດູ. ແບບເຮົາກໍຢູ່ໄກຍາດພີ່ນ້ອງນັ້ນນະ. ໂດຍ. ຢູ່ໄກພີ່ນ້ອງ. ໂດຍ. ແລ້ວບັດນີ້ຫາຢູ່ຫາກິນບໍ່? ກະ ຫຼືວ່າແນວໃດ? ກະແບບ ກະຫາກິນແບບນີ້ແຫຼະ. ຫາປູຫາປາກິນ. ເອົ້າ ເປັນຫຍັງຄືວ່າຢູ່ໃກ້ພີ່ນ້ອງ? ຢູ່ໃກ້ພີ່ນ້ອງແລ້ວເປັນແນວໃດ ຄືວ່າຢາກຢູ່ໃກ້ລາວ? ເປັນແນວໃດ? ຢ້ານເຈັບໄຂ້ນະນະ ຢ້ານບໍ່ມີຄົນເບິ່ງ ເຈັບກາງຄືນກາງຄ່ຳ ກາງຄ່ຳກາງຄືນນະນະ. ອັນນີ້ຄືເຫດຜົນອ້າຍເນາະ. ໂດຍ. ເອົາ ບັດນີ້ສົມມຸດວ່າອ້າຍໄປຢູ່ນອກນີ້ ອ້າຍຄິດວ່າແນວໃດ? ສົມມຸດວ່າໄປຢູ່ນອກນີ້ ກະຄິດຢ່າງໜຶ່ງ. ຄິດວ່າແນວໃດ? ກະເຮົາກະແບບບໍ່ໄດ້ລຶ້ງໃຜເນາະ ບໍ່ໄດ້ລຶ້ງເຄີຍໃຜ ຢູ່ຂ້າງນອກ. ນັ້ນແຫຼະ. ແບບນັ້ນບໍ່? ໂດຍ. ເງິນຄຳເຮົາກໍບໍ່ມີ. ເງິນຄຳບໍ່ມີ. ໂດຍ. ແຕ່ວ່າທາງນັ້ນກໍເປັນປ່າເປັນດົງຢູ່ ຄັນວ່າຊິຫາຢູ່ຫາກິນ ກໍແລ້ວແຕ່ນະ. ອັນນີ້ ອັນນີ້ກໍບໍ່ຮູ້ນຳຄືກັນເນາະ. ໂດຍ ອັນນີ້ກໍແບບ ໂດຍ ມາຫາເຫດຜົນເພິ່ນຊື່ໆ ພີ່ນ້ອງເອີຍ ທາງ ໂດຍ ອ້າຍເພິ່ນ. ຕ່ວ່າກໍແລ້ວແຕ່ທາງຜູ້ໃຫຍ່ໃຈດີເພິ່ນບໍ່? ໂດຍ. ຊິຊື້ໃສກໍຢູ່ຫັ້ນເນາະ. ກໍນັ້ນແຫຼະ ເລືອກບໍ່ໄດ້ ແລ້ວແຕ່ເຂົາ ແລ້ວແຕ່ເຂົາຊ່ວຍ. ແລ້ວແຕ່ເພິ່ນຊ່ວຍເນາະ. ໂດຍ. ເອີ. ນັ້ນແຫຼະ. ໄດ້ຖາມເມຍຢູ່ບໍ່? ເມຍກໍເວົ້າຄືກັນບໍ່ ຫຼືວ່າຈັ່ງໃດ? ໂດຍ ກໍເມຍກໍວ່າແລ້ວແຕ່ເຂົາ. ກໍໄປນຳກັນນັ້ນແຫຼະ. ໄປນຳກັນແຫຼະເນາະ. ຜົວເມຍ. ຜົວເມຍເວົ້າໃດກໍວ່າກັນເນາະ ປຶກສາກັນ. ໂດຍ. ປຶກສາກັນແລ້ວເນາະ. ໂດຍ. ອັນນີ້ຖາມມື້ໃດ ອັນດິນນີ້ນະ? ມື້ວານ. ວານນີ້ບໍ່? ໂດຍ. ຄັ້ງແລກກໍຊິຂໍຢູ່ແນວນີ້ ເລີຍນັ້ນຊິຂາຍໃຫ້ວ່າ ນັ້ນແຫຼະ. ອັນນີ້ເປັນດິນພີ່ນ້ອງ ຫຼືດິນຊາວບ້ານອັນນີ້ນະ? ອັນນີ້ຂອງຊາວບ້ານ ບ້ານນັ້ນນະ ບ້ານຫຼັງນັ້ນ. ບ້ານຫຼັງພຸ້ນບໍ່? ໂດຍ. ອໍ ມີອີກບ້ານໜຶ່ງເນາະ ຢູ່ພຸ້ນເນາະ. ໂດຍ. ບ້ານຫຍັງອັນນັ້ນຢູ່ພຸ້ນ? ກໍເປັນໝູ່ບ້ານອັນນີ້ ກໍແບບເຂົາຍ້າຍກັນຢູ່ນັ້ນນະ. ຍ້າຍກັນຢູ່ເນາະ. ໂດຍ. ມັນແບບ ມັນບໍ່ແມ່ນໝູ່ບ້ານຕິດກັນພີ່ນ້ອງເອີຍ. ໂດຍ ບ້ານກໍ ມັນຫ່າງກັນເນາະ. ຫ້າຫຼັງຄາເຮືອນ. ອໍ ບ້ານກໍ 10 ຫຼັງຄາ ນີ້ຈັກຫຼັງຄາເຮືອນນີ້. ໂອ້ ມັນເປັນຫຍຸ້ມ ເປັນຫຍຸ້ມເນາະ. ໂດຍ. ຄືຫຍຸ້ມເຫັດປວກເນາະ. ທາງພຸ້ນອີກກໍຂຶ້ນໄປນູ້ນອີກ ກໍມີບ້ານຄົນອີກ ວິດໄຮ່ນານີ້ ຂຶ້ນໄປທາງຂ້າງບົນຫັ້ນນະ. ແບບຫົນທາງເຂົ້າມານີ້ໂຄດຍາກເລີຍເນາະ. ໂດຍ. ແບບຄືຊື້ລົດໃຫຍ່ລົດຈັກນີ້ ຍາມຝົນນີ້ ໂອ້ ຍາກໆເລີຍ. ໂດຍ. ກໍບໍ່ແມ່ນລົດໄຖນີ້ ເຂົ້າມາບໍ່ໄດ້ເລີຍພີ່ນ້ອງເອີຍ. ອັນນີ້ກໍຄິດໄວ້ນັ້ນຄືກັນ ເວລາ FC ຢາກເຂົ້າກໍຄິດວ່າຍາມຝົນຈັ່ງນັ້ນ ເຂົ້າກໍຊິລຳບາກ. ເຂົ້າມາດູ ເຂົ້າມາເບິ່ງຫັ້ນນະ. ກໍມີຄ່າສອງ ຂ້ອຍຄິດວ່າ. ໂດຍ. ຂ້ອຍວ່າຢູ່ໃສກໍໄດ້ ຢູ່ນີ້ກໍໄດ້ ຢູ່ພຸ້ນກໍໄດ້. ຊາ ຂ້ອຍຄິດຊື່ໆ ອັນນີ້ຂ້ອຍເປັນກາງຊື່ໆ ຂ້ອຍບໍ່ໄດ້ຕັດສິນໃຫ້ເຈົ້າເດີອ້າຍເດີ. ໂດຍ. ມີແຕ່ວ່າຟັງເພິ່ນວ່າມາຫັ້ນແຫຼະ. ໂດຍ. ແນວໃດກໍວ່າໄປຕາມເພິ່ນຫັ້ນແຫຼະ. ໂດຍ. ຖ້າວ່າເຮົາຊິຕັດສິນ ເຮົາກໍຕັດສິນບໍ່ໄດ້ດອກ. ໂດຍ ນັ້ນແຫຼະ. ອັນນີ້ ຢູ່ພຸ້ນກໍສະດວກແນວໜຶ່ງ. ໂດຍ. ຄືເວົ້າເຫດຜົນຊື່ໆນີ້ ຢູ່ພຸ້ນນະມີໄຟຟ້າບໍ່ ຫຼືວ່າມີອັນ ໂດຍ ຕະຫຼາດ ອັນຕະຫຼາດ. ໂດຍ. ມີຂອງຢູ່ຂອງກິນງ່າຍສະດວກ. ໂດຍ. ບ່ອນຢູ່ຫາກິນກໍໄດ້ຢູ່. ໂດຍ. ຢູ່ໃກ້ບ່ອນຈະເລີນ ແລ້ວກໍສົມມຸດວ່າ ໂດຍ ເຈົ້າຢາກຄ້າຢາກຂາຍນະ ປະມານນີ້. ໂດຍ. ຂາຍໄດ້ແຖວນັ້ນນະ. ໂດຍ. ສົມມຸດວ່າເຈົ້າຢາກເປັນພໍ່ຄ້າບໍ່ ຢາກເປັນແມ່ຄ້າ ເຈົ້າຢາກໄປຂາຍເຄື່ອງນຳເພິ່ນ ໂດຍ ຫຼືວ່າແນວໃດ ກໍອ້າຍສາມາດມີເງິນໄດ້ ຢາກ ອັນນີ້ມຸມມອງຂອງຂ້ອຍຊື່ໆເດີອ້າຍເດີ. ໂດຍ ໂດຍ ໂດຍ. ກໍຄືວ່າສົມມຸດວ່າເຈົ້າມີເຮັດງານໃນຫັ້ນ. ໂດຍ. ມີງານໃນຫັ້ນເຮັດ ມີເງິນມີຄຳແລ້ວ ຢາກໄປໂຮງໝໍ ເຮົາກໍບໍ່ຍາກເພິ່ງພີ່ນ້ອງກໍໄດ້ຫັ້ນນະ. ໂດຍ ປະມານນີ້. ໂດຍ ໂດຍ. ອັນນີ້ຄວາມຄິດນ້ອງຊື່ໆ. ເຮົາກໍຍ່າງໄປເອງ. ອັນນີ້ເພື່ອຊິໄປຫາຜູ້ ແມ່ນ ອັນນີ້ສົມມຸດວ່າເຮົາເພິ່ງພີ່ນ້ອງຫຼາຍ ກໍສົມມຸດວ່າເກງໃຈເພິ່ນແດ່. ໂດຍ ກໍແມ່ນຢູ່. ສົມມຸດວ່າເຮົາບໍ່ມີເງິນແຮງໄປເພິ່ງເພິ່ນຫຼາຍ ເພິ່ນແຮງຊິແບບນັ້ນນະ. ໂດຍ ອັນນັ້ນເຮົາເພິ່ງຕົວເອງ ເຮົາໄປເຮັດງານຢູ່ພຸ້ນ. ກໍເຮົາແບບອາໄສຢູ່ຜູ້ດຽວເນາະ. ແມ່ນ ເຮົາຢູ່ຜູ້ດຽວໄດ້. ເຂົາບໍ່ເຫັນເຮົານະ ຈັກມີບໍ່ມີ. ເພິ່ງຕົວເອງໄດ້ ເຮົາເຮັດງານມີເງິນມີຄຳຢູ່ຫັ້ນເດ້. ໂດຍ ສົມມຸດວ່າກໍໄດ້. ໂດຍ. ອັນກໍແລ້ວແຕ່ເພິ່ນຊິຄິດ. ໂດຍ. ນີ້ຢູ່ນີ້ກໍໄດ້ຢູ່ ສະດວກສະບາຍ ອຸດົມສົມບູນດີ. ໂດຍ. ເພິ່ງພາພີ່ນ້ອງໄດ້. ໂດຍ. ແຕ່ກໍບໍ່ຮູ້ວ່າທາງໃນເພິ່ນຄິດຫຍັງຫັ້ນນະ. ໂດຍ. ຖ້າວ່າເພິ່ນຄິດສົງສານກໍດີ ແຕ່ວ່າເພິ່ນ ໂດຍ ຢ້ານແບບໄປຫຍຸ້ງໄປກ່ຽວເພິ່ນຫຼາຍກໍແບບບໍ່ດີຫັ້ນນະອ້າຍ. ໂດຍ ແມ່ນ. ອັນນີ້ຢາກແນະນຳໃຫ້ວ່າຢືນດ້ວຍລຳແຂ້ງລຳຂາຕົວເອງອ້າຍ. ໂດຍ. ອັນນີ້ແນະນຳຊື່ໆເນາະ ແລ້ວແຕ່ອ້າຍຊິຄິດເດີ. ໂດຍ ບໍ່ໄດ້ວ່າຫຍັງດອກ. ກະຄິດວ່າໃຫ້ຢູ່ພຸ້ນກະສະດວກຄືກັນເດ້. ຢາກສະເໜີໃຫ້ອ້າຍຄິດແບບວ່າຄິດໂລກກວ້າງໆຫັ້ນນະອ້າຍ. ໂດຍ. ມອງໂລກກວ້າງໆໄປ ເຮົາແບບວ່າເຮົາເຮັດງານເອງ ເຮົາຢູ່ດ້ວຍລຳແຂ້ງລຳຂາເອງຫັ້ນນະ. ໂດຍ. ສົມມຸດວ່າເຮົາເຈັບເປັນເອັນອຸ່ນມາ ເຮົາກໍເງິນເຈົ້າຂອງຄວັກເອງນະ. ໂດຍ. ປະມານນີ້. ຖ້າວ່າເພິ່ນຄິດຄືອ້າຍວ່າ ວ່າເພິ່ນດູແລໄດ້ກໍດີໄປໜ້ອຍໜຶ່ງ ກໍຢູ່ນີ້ກໍໄດ້ ປະມານນີ້. ກໍມີແຕ່ຟັງຜູ້ໃຫຍ່ເພິ່ນວ່າເນາະ. ໂດຍ. ບໍ່ວ່າຈັ່ງໃດກໍຕາມນັ້ນ ອັນນີ້ຄວາມຄິດຄວາມເຫັນເຮົາ. ໂດຍ. ອັນນີ້ຄືກັນແຫຼະ ໂດຍຄວາມຄິດຊື່ໆນະ. ຄວາມຄິດຄວາມເຫັນຊື່ໆ. ໂດຍ. ແລກບົດຮຽນກັນພີ່ນ້ອງ. ແຕ່ແຮ່ງເຂົາໃຫ້ໄປຢູ່ພຸ້ນກໍໄປ ບໍ່ໄດ້ແບບ ບໍ່ໄດ້ຂັດ ບໍ່ໄດ້ຫຍັງນະ. ໂດຍ. ໂດຍ. ເຂົາວ່າໄປບໍ່ກໍໄປ ກໍເວົ້າຕັ້ງມື້ນັ້ນແຫຼະ. ວ່າໃຫ້ເຂົາໃຫ້ຢູ່ໃສຢູ່ບໍ່ຢູ່. ໂດຍ. ແມ່ນແຫຼະ ແມ່ນແຫຼະ. ໂດຍ. ບໍ່ແມ່ນວ່າບໍ່ໄປແລ້ວ ຢູ່ ຢາກຢູ່ນີ້ ຮູ້ວ່າດິນທີ່ນີ້ເຂົາໃຫ້ ສົມມຸດວ່າເຂົາຂາຍນະ. ກະໃຫ້ຢູ່ໃສກະຢູ່ຫັ້ນນະ. ບໍ່ໄດ້ຕັດສິນໃຈວ່າຢາກໄປ. ແມ່ນແຫຼະ ແມ່ນແຫຼະ ກໍມີແຕ່ລໍເພິ່ນຟັງເພິ່ນກ່ອນເນາະ. ໂດຍ. ເປັນໄດ້ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວມື້ເຊົ້ານີ້. ກິນກັບຫຍັງ ເຮັດຫຍັງກິນເຊົ້ານີ້? ມື້ເຊົ້ານີ້ອີຫຍັງວະ ແກງເຫັດ ເຫັດບົດ. ໂອ້ ເຫັດບົດອອກແທ້ເນາະ. ໂດຍ ເຂົາເອົາມາຈາກດົງ ເມື່ອວານນີ້ເຂົາມາໃຫ້. ໂດຍ. ເຈົ້າບໍ່ໄດ້ໄປຫາບໍ່? ບໍ່ ກໍໄປຫາແຖບນີ້ກໍແບບມັນໄດ້ຢູ່ພໍກິນ. ໂດຍ. ເປັນໄດ້ໄຂ້ຊ່ວງແລ້ວບໍ່ ຫຼືຈັ່ງໃດ? ຊ່ວງແລ້ວ ເຫຼືອແຕ່ໄອ. ເຫຼືອແຕ່ໄອເນາະ. ໂດຍ. ພະຍາຍາມບໍ່ກິນຫວານ. ໂດຍ. ກິນເຢັນ ບໍ່ຄ່ອຍ ບໍ່ເຝົ້າກິນເຢັນໃຫ້ມັນຫາຍກ່ອນເນາະ. ໂດຍ. ໃຫ້ເພິ່ນຫາຍກ່ອນພີ່ນ້ອງເອີຍ. ນີ້ແຫຼະ ມື້ນີ້ກໍມາເບິ່ງຂ່າວເນາະພີ່ນ້ອງ ມາອັບເດດເລື່ອງລາວທາງອ້າຍແກ້ວເພິ່ນ ແລ້ວກໍທາງຄອບຄົວເພິ່ນນັ້ນແຫຼະ ຄືມີເລື່ອງດີທີ່ເຂົ້າມາເນາະພີ່ນ້ອງ. ໂດຍ. ມີແຈ້ງຂ່າວດີເພິ່ນກໍຄືຊິມາເບິ່ງທີ່ດິນບໍ່ ທາງບ່າວພອນເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ກໍຊິໄປຖາມເລື່ອງລາຍລະອຽດອີກຄັ້ງໜຶ່ງກັບບ່າວພອນເພິ່ນເນາະ ວ່າເລື່ອງລາວທີ່ດິນຊິເອົາຈັ່ງໃດເນາະພີ່ນ້ອງເນາະ. ໂດຍ ໂດຍ ໄປຊະອ້າຍ ດຽວກັບບ້ານ ດຽວກໍເຂົ້າໄປເຮືອນພີ່ນ້ອງເອີຍ ກໍເບິ່ງທີ່ດິນເປັນທີ່ຮຽບຮ້ອຍຄ່າວໆນີ້ແຫຼະພີ່ນ້ອງ. ຄ່າວໆຊື່ໆດອກ ເນາະ ຄ່າວ ໆ. ໂດຍ. ຖ້າເບິ່ງສະຫຼຸບອີກເທື່ອໜຶ່ງພີ່ນ້ອງເອີຍ ໂດຍ ວ່າຈັ່ງໃດເນາະ. ໂດຍ ເນາະພີ່ນ້ອງ ຕອນນີ້ກໍມາຮອດທາງ ສະບາຍດີ ສະບາຍດີ FC ທາງຊ່ອງບ່າວນ້ອຍຊຽງລາຍເນາະ. ໂດຍ ກໍຄືເນາະພີ່ນ້ອງ ກໍຄືເລື່ອງລາວຂອງທີ່ດິນເພິ່ນນັ້ນແຫຼະ ກໍຊິມາຊາບເລື່ອງລາວລາຍລະອຽດນຳບ່າວພອນກັນເລີຍເນາະ ວ່າ ໂດຍ ເປັນມາຈັ່ງໃດເນາະພີ່ນ້ອງ ຄືເພິ່ນຊິໃຫ້ຢູ່ທາງໃດບ່າວພອນ? ກໍຄືທັງໂຕອ້າຍ ແລ້ວກໍຄອບຄົວຂອງເພິ່ນ ເພິ່ນກໍວ່າຢາກຢູ່ໃນບ້ານເກີດຂອງເພິ່ນເອງ. ເພິ່ນວ່າເວລາອັນດຳນາຮັບຈ້າງ ຫຼືວ່າເວລາອັນໄປຊ່ອຍວຽກຊ່ອຍງານ ກະຝາກລູກຝາກຫຼານນຳຊາວບ້ານໄດ້ ຫຍັງປະມານນີ້ ໃນຄວາມເພິ່ນເວົ້າຫັ້ນນາ. ແຕ່ວ່າໃນ FC ຫຼາຍໆທ່ານເພິ່ນວ່າຢາກໃຫ້ໄປຢູ່ແຖວບ້ານໜອງເບີຍ ມັນສະດວກ ຊື້ຕໍ່ແດນຂອງໜອງເບີຍນັ້ນເດ້. ແມ່ນໆ ແລ້ວນີ້ທາງອັນ ທາງຜູ້ໃຫຍ່ໃຈດີເພິ່ນວ່າຊິໃຫ້ຊື້ຢູ່ນີ້ບໍ່ ຫຼືຊື້ຢູ່ພຸ້ນ? ເພິ່ນກະຫຼັກໆ ເພິ່ນກະຢາກໃຫ້ບ່າວພອນຖາມຢູ່ເຂດແຖວບ້ານໜອງເບີຍໄດ໋ ຫຼັກໆນະ. ອໍ ໂດຍໆ. ເພິ່ນວ່າໄປຖາມເບິ່ງດູບ່າວພອນວ່າລາຄາເທົ່າໃດ ຖ້າປະມານ 10 ກວ່າລ້ານນີ້ ເພິ່ນກະຊິສົມທົບຊ່ອຍ ຫຍັງປະມານນີ້ເດ້. ໂດຍໆ. ຊຶ່ງບ່າວພອນກະໄດ້ໄປຖາມອັນເຈົ້າຂອງທີ່ດິນແລ້ວລະ ແຕ່ເພິ່ນບໍ່ຢູ່ ກະໄດ້ຂໍເບີໂທເພິ່ນໄວ້ ດຽວມື້ແລງຊິໂທຫາ ເນາະ. ກະມີຄ່າສ່ຳກັນເນາະ ຢູ່ພຸ້ນກັບຢູ່ພີ້ ຫຼືວ່າກະອາດຢູ່ພຸ້ນອາດຊິມີຄ່າແຫຼະ. ມັນສະດວກເດ້ບ່າວນ້ອຍ ສະດວກ ແມ່ນ ເວລາໄປຫາໂຮງໝໍ ໝໍກະລັດລົດໂດຍສານຫັ້ນນະ ຢູ່ໃນຈຸດສຸມເລີຍ ເຂົ້າໄປໃນເມືອງໄດ້ເລີຍນະ. ກໍຄືຄວາມຄິດເພິ່ນນະ ແບບວ່າເພິ່ນຍັງແບບວ່າອາໄສໝູ່ຢູ່ຫັ້ນນະ ບ່າວພອນ. ຄິດວ່າ ກະສົມມຸດວ່າທາງໃນເພິ່ນນະ ຈັກຊິຄິດແນວໃດເຮົາກໍບໍ່ຮູ້ເນາະ. ແມ່ນໆ. ແຕ່ວ່າແບບວ່າອາໄສແບບວ່າເພິ່ນຫຼາຍກໍບໍ່ດີນະ ມັນຕ້ອງອາໄສເຮົາເອງ. ກໍສົມມຸດໄປພຸ້ນ ເຮົາເປັນໄປຄ້າໄປຂາຍບໍ ໄປຫາເງິນແຖວໜ້າ ແມ່ນ ບ່າວນ້ອຍ ແມ່ນ. ສົມມຸດວ່າເປັນໄຂ້ເປັນໜາວ ເຮົາກໍຕ້ອງໃຊ້ເງິນເຈົ້າຂອງຫັ້ນນະ. ແມ່ນແລ້ວ. ແຕ່ວ່າບາງເທື່ອເພິ່ນບໍ່ມີເງິນບໍ່ມີຄຳ ເພິ່ນກໍຄືໄດ້ເບິ່ງກໍໄດ້ແຕ່ເບິ່ງ ໄດ້ແຕ່ເບິ່ງສາບົງສາບານ. ແມ່ນ ເພິ່ນກໍບໍ່ສາມາດໃຊ້ຄ່າໃຊ້ຈ່າຍໄດ້ທຸກສິ່ງທຸກຢ່າງໄດ້ເນາະ ບ່າວພອນ. ກໍຊິປະມານນີ້. ແຕ່ວ່າຖາມເພິ່ນໄປຖາມເພິ່ນມາ ເພິ່ນກໍວ່າກໍໄດ້ ໄປພຸ້ນກໍໄດ້ ກໍແລ້ວແຕ່ຜູ້ໃຫຍ່ໃຈດີຫັ້ນນະ. ແຕ່ອັນນີ້ຄືໃນຄວາມຄິດຂອງເພິ່ນ ແມ່ນໆ ຊື່ໆ ຢູ່ລະຫວ່າງ ເພິ່ນກໍໄປໄດ້ ໄປໄດ້ເນາະ. ແຕ່ວ່າບ່າວນ້ອຍໄດ້ໄປເບິ່ງແລ້ວເນາະ ດິນນັ້ນເນາະ. ແມ່ນໆ ກໍກວ້າງຢູ່ ແຕ່ກໍລາຄາ ຂ້ອຍຄິດວ່າປະມານ ຄວາມຍາວນີ້ປະມານ 30 ກວ່າໆເນາະ. ປະມານນັ້ນແຫຼະ ປະມານ ຄວາມກວ້າງນີ້ປະມານຈັກ 17 18 ແມັດ ຄິດວ່າ. ແມ່ນໆ ປະມານນັ້ນ ແຕ່ວ່າເນື້ອທີ່ກໍໄດ້ຢູ່ ແຕ່ວ່າມັນຄືລົດ ໄດ້ລົດມາດຸດນີ້ ມັນບັດຍາກເຂົ້າມານີ້ ມັນໄກເດ້ ທຸກສິ່ງທຸກຢ່າງມັນກໍຍາກ ຍາກ ການເຮັດຫຍັງເຮັດຫຍັງມັນກໍຍາກ. ສົມມຸດຂົນຂອງເຂົ້າມາ ມາເຮັດເຮືອນເຮັດຊານນີ້ກໍຍາກອີກຫັ້ນເດ້ ລຳບາກ ລຳບາກ. ເທື່ອລົດຄາບໍ່ ຫຼືວ່າຈັ່ງໃດເນາະ. ຍາມຝົນແຮງແລ້ວເລີຍ ລົດຄາຍາມຝົນ. ແມ່ນໆ ເຮົາຕ້ອງມອງແບບມອງກວ້າງໆເນາະ ບ່າວພອນເນາະ. ແມ່ນໆ. ກໍຢາກແນະນຳໃຫ້ເພິ່ນແບບຊີ້ແດ່ ເພິ່ນກໍວ່າແລ້ວແຕ່ບໍ່ ເພິ່ນກໍວ່າ ເພິ່ນກໍວ່າແລ້ວແຕ່ ຖ້າຜູ້ໃຫຍ່ໃຈດີຢາກໃຫ້ໄປຢູ່ພຸ້ນກໍໄປຢູ່ໄດ້ຫັ້ນນະ. ໂດຍ ແມ່ນໆ ກໍດີ FC ເພິ່ນກໍວ່າແນວນັ້ນເນາະ. ແມ່ນ FC ປະມານ 70 80 ເປີເຊັນພຸ້ນໄດ໋ ບ່າວນ້ອຍ ເພິ່ນຢາກໃຫ້ໄປຢູ່ພຸ້ນໄດ໋. ເວລານ້ຳບໍ່ມີກໍໃຊ້ນ້ຳໜອງອາເບີຍກ່ອນ ໄຟບໍ່ມີກໍໃຊ້ນ້ຳໜອງອາເບີຍກ່ອນຫັ້ນນະ. ແມ່ນແຫຼະ. ຢູ່ພຸ້ນສະດວກໄດ໋ ບ່າວນ້ອຍ ບ່າວນ້ອຍກໍເຫັນແລ້ວເນາະ. ແມ່ນໆ ເຫັນແລ້ວ ສະດວກ ສະດວກ. ກໍຄືວ່າແຫຼະ ຄວາມຄິດເພິ່ນຈະແບບວ່າຍັງຢູ່ກອບຢູ່ເນາະ. ຄວາມຄິດເພິ່ນອາດຈະເປັນຄົນ ຍັງເປັນຄົນແບບພື້ນບ້ານຢູ່ ຍັງພື້ນບ້ານ ຍັງ ຢ້ານ ຖ້າວ່າມີຄົນໃຫ້ ຖ້າວ່າມີຫຼາຍໆຄົນໃຫ້ຄວາມອັນ ຄວາມຄິດເຫັນ ຄວາມແນະນຳເນາະ ຄວາມຄິດເຫັນ ເພິ່ນກໍຊິອັນນັ້ນດອກເລື່ອງນີ້. ແມ່ນໆ ເພາະວ່າຫຼາຍໆຄົນກໍຕ້ອງແບບວ່າມາຊ່ອຍຄົນລະໄມ້ຄົນລະມືເນາະ. ແມ່ນລະ ເຫັນບໍ່ເຮືອນນ້ອງອາເບີຍ ເຮັດຕູບກໍແປັບດຽວໜຶ່ງ ເພາະວ່າຢາກໄປຊື້ສັງກະສີກໍໄກໆ ແປັບດຽວໜຶ່ງ. ແມ່ນໆ ລະ ກໍຄືພີ່ຕ້ອງຫາລົດຂົນຂອງມາ. ແບບອີກຢ່າງໜຶ່ງກໍຄ່າໃຊ້ຈ່າຍກໍສູງອີກແລ້ວ ແບບຄ່ານ້ຳມັນເຂົາ. ແມ່ນ ໂຕນັ້ນແຫຼະ ໂຕນັ້ນ. ຄ່າແກ່ລົດກໍມາ ໂອ້ ໂຕ ບາງທີລົດຄາກໍມື້ນັ້ນບໍ່ໄດ້ເຮັດຊ້ຳເຮືອນບາງທີເນາະ. ແມ່ນ ແມ່ນ. ເພາະວ່າໜ້ານີ້ມັນເປັນໜ້າຝົນແລ້ວເນາະ ບ່າວພອນ. ເຂົ້າໜ້າຝົນແລ້ວ ເຂົ້າໜ້າຝົນແລ້ວພີ່ນ້ອງເອີຍ ກໍຢາກໃຫ້ເພິ່ນແບບສະດວກສະບາຍຂຶ້ນໄປຕື່ມເນາະ. ຂະໜາດບ່າວແສນມາເພິ່ນ ລາວກໍຍັງວ່າໂອກ ໂອ້ຍ ລາວວ່າຍາກເດ້ລາວ. ຄືມື້ນີ້ທາງບ່າວແສນເພິ່ນມາເນາະ ແລ້ວກໍທາງສາວບຸນເພິ່ນພີ່ນ້ອງເນາະ ກໍເພິ່ນ ມື້ນີ້ເພິ່ນມີອັນຫຍັງເຂົ້າມາສົມທົບເພິ່ນເນາະ. ກໍທາງບ່າວແສນນີ້ຮູ້ສຶກວ່າເພິ່ນມີຕຽງໜ່ວຍໜຶ່ງ ແຕ່ວ່າສອງໜ່ວຍແຫຼະ ແຕ່ວ່າເພິ່ນເອົາມາກ່ອນໜ່ວຍໜຶ່ງ ແລ້ວກໍສັງກະສີບາງສ່ວນ. ແລ້ວສາວບຸນອາດຈະມາອັນອັບອັບເດດ. ອໍ ໂດຍ ໂດຍ ໂດຍ. ກໍຊິ ກໍ ດຽວນີ້ກໍເລີ່ມເຫັນຄົນມາຫຼາຍເນາະ ຫຼາຍຊ່ອງມາຫຼາຍ ກໍດີໃຈນຳເພິ່ນ ເພິ່ນກໍຊິໄດ້ ແມ່ນໆ ມີສິ່ງຂອງຫຼາຍສິ່ງຫຼາຍຢ່າງ ຄົນລະໄມ້ຄົນລະມືເນາະ ແມ່ນ ບໍ່ພອນເນາະ ເກັບ ດຽວເພິ່ນກໍຊິອາດຊິມີຂ່າວດີເຂົ້າມານັ້ນແຫຼະ ພີ່ນ້ອງລໍຮັບຊົມຮັບຟັງນຳກັນເນາະ ອີພີຕໍ່ໄປ ອີກ 2-3 ວັນຂ້າງໜ້າກໍໜ້າຈະເປັນຮູບເປັນຮ່າງຂຶ້ນແຫຼະ ແມ່ນ ລະດັບໜຶ່ງ ແມ່ນ ໂດຍ ໂດຍ ກໍຊິປະມານນີ້ເນາະ ບໍ່ພອນເນາະ ໂດຍ ເລື່ອງລາວ ໂດຍ ປະມານນີ້ແຫຼະ ພີ່ນ້ອງເອີຍ ເລື່ອງທີ່ດິນເພິ່ນກໍໄດ້ເນາະ ພີ່ນ້ອງ ຕາມຄວາມຄິດບ່າວນ້ອຍເດ້ຊະ ກໍຢູ່ນອກ ຂ້ອຍວ່າ ຢູ່ນອກເນາະ ຢູ່ນອກ ກໍເນັ້ນອະນາຄົດເປັນຫຼັກເນາະ ແມ່ນໆ ອະນາຄົດເປັນຫຼັກ ເຮົາຊິຢູ່ແບບວ່າຈຸດເດີມນີ້ມັນກໍຍາກໆເດ້ ແມ່ນ ຄົນເຮົາມັນຕ້ອງມີການປ່ຽນແປງນຳເນາະ ບໍ່ພອນເນາະ ຄ້າຂາຍກໍສະດວກຢູ່ພຸ້ນ ໃນອະນາຄົດອີກ 10 ປີ 20 ປີນີ້ຈະເລີນໄດ໋ແຖວນັ້ນ ແມ່ນ ເບິ່ງພູມິພາກ ເຂົາເຈົ້າກຳລັງເຮັດຂະຫຍາຍ ແມ່ນໆ ທາງສີ່ເລນ ດຽວເປັນອີພີໜ້າເນາະ ວ່າເພິ່ນຊິວ່າກັນຈັ່ງໃດເນາະ ບໍ່ພອນເນາະ ໂດຍ ໂດຍ ໄປຊະພີ່ນ້ອງ ພົບພໍ້ກັນອີພີໜ້າ ສຳລັບອີພີນີ້ກໍຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.